ສະບາຍດີພີ່ນ້ອງອີກເທື່ອໜຶ່ງ. ມື້ນີ້ພວກເຮົາຂອບຄຸນພະເຈົ້າ. ພວກເຮົາຈະມາອ່ານພະຄຳພີລູກາ ບົດທີ 10 ຂໍ້ທີ 25 ຫາຂໍ້ທີ 37. ພະເຢຊູຄຣິດໄດ້ເວົ້າຄຳອຸປະມາເລື່ອງໄທສາມາເຣຍຜູ້ໃຈດີ. ເຊິ່ງໃນເມື່ອກ່ອນສະໄໝຂອງພະເຢຊູນັ້ນ, ຊາວຢິວແມ່ນບໍ່ມັກຊາວສາມາເຣຍຫຼາຍ, ແລະ ພວກຟາຣິຊາຍກໍເປັນຜູ້ສິດສອນກົດບັນຍັດຂອງພະເຈົ້າ. ສະນັ້ນມື້ນີ້ພວກເຮົາຈະມາເບິ່ງນຳກັນວ່າ ພະເຢຊູຄຣິດໄດ້ເວົ້າຫຍັງກ່ຽວກັບໄທສາມາເຣຍຜູ້ໃຈດີ. ຢູ່ໃນພະຄຳລູກາ ບົດທີ 10 ຂໍ້ທີ 25 ກ່າວໄວ້ວ່າ, ຄັ້ງໜຶ່ງມີທຳບັນດິດຄົນໜຶ່ງໄດ້ຢືນຂຶ້ນເພື່ອທົດລອງພະເຢຊູເຈົ້າ. ລາວຖາມວ່າ, ອາຈານເອີຍ, ຂ້ານ້ອຍຈະຕ້ອງເຮັດຢ່າງໃດຈຶ່ງຈະໄດ້ຮັບຊີວິດນິລັນດອນ? ພະເຢຊູເຈົ້າຕອບລາວແບບຖາມຄືນວ່າ, ກົດບັນຍັດມີຂຽນໄວ້ວ່າຢ່າງໃດ? ເມື່ອທ່ານອ່ານແລ້ວເຂົ້າໃຈຢ່າງໃດ? ແລ້ວຊາຍຜູ້ນັ້ນກໍຕອບວ່າ, ຈົ່ງຮັກອົງພະຜູ້ເປັນເຈົ້າ, ພະເຈົ້າຂອງເຈົ້າ, ດ້ວຍສຸດໃຈ, ດ້ວຍສຸດຈິດ, ດ້ວຍສຸດກຳລັງ ແລະ ດ້ວຍສຸດຄວາມຄິດຂອງເຈົ້າ, ແລະ ຈົ່ງຮັກເພື່ອນບ້ານເໝືອນຮັກຕົນເອງ. ພະເຢຊູເຈົ້າຕອບວ່າ, ທ່ານຕອບຖືກແລ້ວ, ຈົ່ງປະຕິບັດຕາມນີ້ ແລະ ທ່ານຈະໄດ້ຊີວິດ. ແຕ່ທຳບັນດິດຄົນນັ້ນຢາກສະແດງວ່າຕົນເປັນຄົນສິນທຳ, ຈຶ່ງຖາມພະເຢຊູເຈົ້າຕື່ມວ່າ, ແມ່ນຜູ້ໃດເປັນເພື່ອນບ້ານຂອງຂ້ານ້ອຍ? ພະເຢຊູເຈົ້າໃຫ້ຄຳຕອບແກ່ລາວດັ່ງນີ້ວ່າ, ຍັງມີຊາຍຄົນໜຶ່ງລົງຈາກນະຄອນເຢຣູຊາເລັມໄປທີ່ເມືອງເຢຣິໂກ ແລະ ຕົກຢູ່ໃນກຳມືຂອງພວກນັກປຸ້ນ. ພວກນັກປຸ້ນໄດ້ເອົາທຸກສິ່ງທີ່ຊາຍຜູ້ນັ້ນມີ, ທັງຕົບຕີລາວ ແລະ ປະຖິ້ມໄວ້ເກືອບຕາຍ. ຍັງມີປະໂລຫິດຄົນໜຶ່ງໄດ້ລົງໄປຕາມທາງນັ້ນ. ເມື່ອເຫັນຄົນນີ້ແລ້ວກໍຍ່າງເວັ້ນກາຍໄປຟາກອື່ນ. ໃນທຳນອງດຽວກັນ, ມີຄົນເລວີຜູ້ໜຶ່ງລົງໄປຕາມທາງນັ້ນ ແລະ ເຫັນລາວກໍຍ່າງເວັ້ນຂ້າມທາງຟາກອື່ນກາຍໄປເໝືອນກັນ. ແຕ່ມີໄທສາມາເຣຍຄົນໜຶ່ງທີ່ເດີນທາງມາພໍ້ຊາຍຄົນນີ້ ແລະ ເມື່ອເຫັນລາວແລ້ວກໍມີໃຈເມດຕາສົງສານ. ລາວຈຶ່ງເຂົ້າໄປຊ່ວຍເອົານ້ຳມັນ ແລະ ເຫຼົ້າອະງຸ່ນຖອກໃສ່ບາດແຜ ແລະ ເອົາຜ້າພັນບາດໃຫ້, ແລ້ວກໍໂຈມຊາຍຄົນນັ້ນຂຶ້ນຂີ່ເທິງຫຼັງສັດຂອງຕົນ, ນຳໄປຮອດໂຮງແຮມ ແລະ ເອົາໃຈໃສ່ບົວລະບັດລາວ. ວັນຕໍ່ມາ, ລາວໄດ້ເອົາເງິນ 2 ຫຼຽນໃຫ້ເຈົ້າຂອງໂຮງແຮມ ແລະ ສັ່ງວ່າ, ຈົ່ງຊ່ວຍເບິ່ງຊາຍຄົນນີ້ໃຫ້ດີເນີ. ຖ້າເຈົ້າຈ່າຍເກີນນີ້ເທົ່າໃດ, ເມື່ອຂ້ອຍກັບມາ, ຂ້ອຍຈະຈ່າຍຄືນໃຫ້. ໃນສາມຄົນນີ້ແມ່ນຜູ້ໃດທີ່ເປັນເພື່ອນບ້ານຂອງຄົນທີ່ຖືກພວກໂຈນປຸ້ນນັ້ນ? ທຳບັນດິດຄົນນັ້ນຕອບວ່າ, ແມ່ນຜູ້ມີໃຈເມດຕາສົງສານຕໍ່ລາວ. ພະເຢຊູເຈົ້າກ່າວແນະນຳວ່າ, ທ່ານຈົ່ງໄປເຮັດຢ່າງນັ້ນເໝືອນກັນ.